ຈົ້າ, ນ້ອງເນາະ ຊື່ ສຸນິດາ ທຳມະວົງສາ ເຈົ້າ, ມາຈາກພາກວິຊາສັງຄົມສົງເຄາະ ແລະ ການພັດທະນາ ຄະນະວິທະຍາສາດສັງຄົມ ເຈົ້າ. ວິທະຍາສາດສັງຄົມເນາະ ຈະເປັນການສຶກສາກ່ຽວກັບສັງຄົມ ໂດຍສັງຄົມເປັນຫຼັກ, ໂດຍຈະມີແບບການສຶກສາທີ່ແບບກ່ຽວກັບການພັດທະນາສັງຄົມ, ການວັດທະນະທຳສັງຄົມຕ່າງໆ. ວິທະຍາສາດສັງຄົມເນາະ ໂດຍອາດຈະມີທັງໝົດຫ້າພາກວິຊາເຈົ້າ, ໂດຍພາກວິຊາທີໜຶ່ງແມ່ນປະຫວັດສາດ ແລະ ບູຮານຄະດີ, ພາກວິຊາທີສອງແມ່ນພູມິສາດ ແລະ ສາລະສົນເທດສາດເນາະ, ພາກວິຊາທີສາມນີ້ແມ່ນການເມືອງເນາະ, ການເມືອງ ແລະ ບໍລິຫານລັດຖະກິດ, ໂດຍພາກວິຊາສັງຄົມສົງເຄາະ ແລະ ການພັດທະນາ ແລະ ພາກວິຊາສຸດທ້າຍແມ່ນທ່ອງທ່ຽວ ແລະ ການໂຮງແຮມເຈົ້າ. ເຊິ່ງສີ່ພາກວິຊາເນາະ ຂ້າງຕົ້ນທຳອິດຫັ້ນ ຈະສຶກສາໄດ້ແຕ່ຢູ່ທີ່ມະຫາວິທະຍາໄລແຫ່ງຊາດເທົ່ານັ້ນ. ແລ້ວຍັງມີມະຫາວິທະຍາໄລແຫ່ງອື່ນບໍ່ ທີ່ສາມາດສຶກສາທາງດ້ານນີ້? ບໍ່ເຈົ້າ, ອັນສີ່ສາຍທຳອິດເນາະ ຂ້າງຕົ້ນຈະສຶກສາໄດ້ແຕ່ຢູ່ທີ່ມະຫາວິທະຍາໄລແຫ່ງຊາດເທົ່ານັ້ນ ສຳລັບ ສປປ ລາວ ເຈົ້າ. ອີກໂຕ ມັນມີຫ້າເນາະ ເມື່ອກີ້ເນາະ. ແມ່ນ ທ່ອງທ່ຽວ ໂຮງແຮມ. ພາກວິຊາທີຫ້າແມ່ນ ທ່ອງທ່ຽວ ແລະ ການໂຮງແຮມເຈົ້າ, ເຊິ່ງຈະມີແຍກຕ່າງຫາກ. ອໍ ສາມາດຮຽນໄດ້ທັງເອກະຊົນ ແລະ ລັດເນາະ, ມັນ ແມ່ນ ທົ່ວໄປເລີຍ ເຈົ້າ. ແມ່ນແລ້ວເຈົ້າ. ມັນກໍຈະເປັນໄປຕາມແຕ່ລະສາຍເລີຍເນາະ, ເຊັ່ນວ່າ ພາກວິຊາສັງຄົມສົງເຄາະ ແລະ ການພັດທະນາເນາະ ທີ່ນ້ອງຮຽນນັ້ນ ຈະກ່ຽວກັບສັງຄົມສົງເຄາະ ແລະ ການພັດທະນາຊຸມຊົນ ແລະ ຊົນນະບົດເຈົ້າ. ເຊິ່ງພາຍຫຼັງທີ່ຮຽນຈົບມາເນາະ ສາມາດເຮັດວຽກໄດ້ນຳທັງພາກສ່ວນເອກະຊົນ ແລະ ລັດເຈົ້າ. ສ່ວນລັດກໍຈະເປັນບັນດາກະຊວງເນາະ ແຮງງານ, ສະຫວັດດີການສັງຄົມ, ກ່ຽວກັບກອງທຶນລົບລ້າງຄວາມທຸກຍາກຕ່າງໆ, ແລ້ວກໍບັນດາເອກະຊົນກໍຈະມີພວກ NGO ບໍ ສະມາຄົມຕ່າງໆເນາະ ທີ່ເຮັດວຽກກ່ຽວກັບການພັດທະນາຊຸມຊົນເຈົ້າ. ຄິດວ່າເນາະ ຈຸດເດັ່ນຂອງຄະນະວິທະຍາສາດສັງຄົມເນາະ ສ່ວນຫຼາຍມັນຈະກ່ຽວກັບສັງຄົມຂອງເຮົາເນາະ, ເຊິ່ງສັງຄົມຂອງເຮົາ ຊຸມຊົນຂອງເຮົານີ້ກໍຍ່ອມມີຄວາມສຳຄັນຢູ່ແລ້ວເຈົ້າ, ເພາະວ່າຢູ່ໃສໆກໍມີສັງຄົມແມ່ນບໍ່ເຈົ້າ? ຈະເປັນການພັດທະນາສັງຄົມບໍ ບໍ່ວ່າຈະເປັນການສຶກສາ ເຊັ່ນວ່າພູມິສາດກໍກ່ຽວກັບການຈັດສັນພື້ນທີ່ບໍຕ່າງໆເນາະ, ເຊິ່ງວ່າແບບສັງຄົມຈະມີຄວາມສຳຄັນຫຼາຍສຳລັບມະນຸດທຸກຄົນ. ສະນັ້ນຈຶ່ງວ່າຄິດຫຼາຍໆຄົນເນາະ ຢາກຈະມາຮຽນເນາະ ກໍຍ້ອນວ່າແບບຢາກຈະຊ່ວຍພັດທະນາສັງຄົມເຈົ້າ, ເປັນສ່ວນໜຶ່ງໃນການເປັນໄວໜຸ່ມເນາະ ເປັນຢາກພັດທະນາສັງຄົມ ມີສ່ວນຊ່ວຍໃນການພັດທະນາສັງຄົມເຈົ້າ. ໂດຍຮູ້ສຶກວ່າເນາະ ເປັນແບບງານທີ່ດີຫຼາຍເນາະ ສຳລັບນ້ອງໆເນາະ ທີ່ຫາກໍຈົບ ມ.7 ເນາະ, ເພາະວ່າຕອນທີ່ນ້ອງເນາະ ຈົບ ມ.7 ກໍບໍ່ຮູ້ຄືກັນວ່າຈະຮຽນຫຍັງ ເພາະວ່າຢູ່ຕ່າງແຂວງແດ່ເຈົ້າ, ເຊິ່ງວ່າຮູ້ສຶກວ່າເປັນງານທີ່ດີຫຼາຍທີ່ໃຫ້ນ້ອງໆເນາະ ສາມາດເນາະ ມາຮູ້ກ່ຽວກັບສິ່ງທີ່ຕົນເອງສົນໃຈ ແລະ ເລືອກຮຽນໄດ້ເຈົ້າ. ແຕ່ວ່າເລື່ອງກ່ຽວກັບຄະນະເນາະ ວິທະຍາສາດສັງຄົມ ກໍຖືວ່າຍັງມີຄົນທີ່ແບບບໍ່ຄ່ອຍຮູ້ຈັກເນາະ, ຍັງແບບຍັງມາໜ້ອຍຢູ່, ກໍອາດຈະແບບຢາກໃຫ້ແບບລອງໄປເບິ່ງຫັ້ນນະເຈົ້າ, ລອງໄປຮຽນຮູ້ໄປສຶກສາເບິ່ງເຈົ້າ ວ່າຄະນະວິທະຍາສາດສັງຄົມເຈົ້າ ກໍແບບມີດີເຈົ້າ, ແລ້ວກໍໜ້າສົນໃຈໜ້າຮຽນຫຼາຍເຈົ້າ. ເນາະ ກ່ອນທີ່ເຂົ້າມາຮຽນກໍຄືຕ້ອງມີໃຈມັກກ່ອນ, ຢາກໃຫ້ມີໃຈມັກກ່ອນວ່າ ເພາະວ່າວິທະຍາສາດສັງຄົມເຮົາເນາະ ເປັນແບບຄະນະທີ່ບໍ່ມີຕົວເລກເຈົ້າ, ສ່ວນຫຼາຍຈະເປັນການສະແດງຄວາມຄິດເຫັນເນາະ, ຢາກໃຫ້ແບບເປັນຄົນທີ່ມັກສະແດງຄວາມຄິດເຫັນ, ມັກແບບບໍ່ມີຂອບເຂດກົດເກນເຈົ້າ, ເຊັ່ນວ່າເນາະ ການພັດທະນາຊຸມຊົນແມ່ນຫຍັງເນາະ, ການພັດທະນາຊຸມຊົນເຮັດໃຫ້ມັນກ້າວໜ້າ ເຮັດໃຫ້ມີຫຍັງ, ມັນຈະບໍ່ມີຂອບເຂດກົດເກນເຈົ້າ. ຢາກໃຫ້ແບບຄົນທີ່ມັກຊ່ວຍເຫຼືອຄົນອື່ນມາພັດທະນາຊຸມຊົນ, ເຊັ່ນວ່າມັກງານອາສາສະໝັກເນາະ, ມັກການແບບເຮັດວຽກຮ່ວມກັບຄົນອື່ນ, ຊ່ວຍເຫຼືອຄົນອື່ນເນາະເຈົ້າເນາະ, ແບບກຽມພ້ອມແຮ່ງວ່າເຮົາມີໃຈຮັກ, ເຮົາມີໃຈມັກເຈົ້າ, ແລ້ວກໍເລື່ອງຮຽນຫັ້ນແມ່ນບໍ່ຍາກໄປກວ່າຄວາມສາມາດຂອງທຸກຄົນດອກເຈົ້າ.